ະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວເຕີຍພາມາກ່ຽວເຂົ້າຕາກແດດ, ກ່ຽວເຂົ້າຫົວຫຍອງ ເຂົ້າຫຍຸ້ງເຂົ້າຫຍອງ ພີ່ນ້ອງເອີຍ. ປົກກະຕິໃຊ້ເຄື່ອງຕັດ ຕັດເອົາໄດ້, ແຕ່ວ່າມື້ນີ້ມັນເຂົ້າຫຍອງເຂົ້າຫຍ້າຫຼາຍ ກະເລີຍໄດ້ໃຊ້ມືກ່ຽວເອົາ ພີ່ນ້ອງເອີຍ. ມັນຕັດບໍ່ໄດ້ ມັນລົ້ມກ່ຽວກັນ. ໝູນ້ອຍບໍ່? ຈັກແມ່ນຫຍັງມາຜ່າ ຈັກຫຍ້າຈັກເຂົ້າປົນກັນກະທຶກຢູ່ ມັນເລີຍຕັດບໍ່ໄດ້. ກ່ຽວກັນສີ່ຫ້າຄົນພຸ້ນໃດ໋ນີ້ ປານນັ້ນກໍຍັງບໍ່ແລ້ວໄຮ່ເລີຍນະ. ມັນແດດແຮງມື້ນີ້ ແດດປານວ່າຕາເວັນຫ້າໜ່ວຍ ແດດຈົນຫົວຊິແຕກ. ອັນນີ້ລະເພິ່ນເວົ້າແດດຈົນຫົວຊິແຕກ. ກ່ຽວເຂົ້າບໍ່ແລ້ວໄຮ່ ຫາທາງຂຶ້ນເລີຍໄດ໋ຂ້ອຍນະ. ຄົນອື່ນເຂົາຍັງກ່ຽວ ຂຶ້ນມາທາງຖ່າຍຄລິບຢູ່ຄັນນາ ຄືບໍ່ໄຫວແລ້ວ ມັນແດດໂພດ. ຖ່າຍຄລິບໄປຖ່າຍຄລິບມາ ຄຶດຢາກກິນແນວສົ້ມໆ ບາດນີ້ ໄປຫາຕ່ອຍໝາກຂາມມາກິນສົ້ມກັນພີ່ນ້ອງເອີຍ. ບໍ່ໄຫວແລ້ວ ມັນແດດໂພດ ຫາກິນນ້ຳເຢັນ ຫາກິນສົ້ມກ່ອນ ເຂົ້າຮົ່ມເຊົາເມື່ອຍ. ຕອນແລງ ຕອນມື້ໜ້າຈັ່ງວ່າກັນໃໝ່ ບໍ່ໄຫວແລ້ວ ໄປຫາກິນສົ້ມກິນແຈ່ວກ່ອນ. ຈັດສົ້ມໝາກຂາມພີ່ນ້ອງເອີຍ ແຈ່ວເຜັດໆ ກິນຈົນຫູຄວັນແຈ່ວ ຄວາມເຜັດແຈ່ວ. ໂຕນສະຕິມແຮງຄັກ ປານນັ້ນກໍຍັງບໍ່ຖອຍແລ້ວນະ ຄຸຍເອົາ ຄຸຍເອົາ. ຈ້ຳໜ້ອຍກໍບໍ່ແຊບ ຈ້ຳຫຼາຍເຜັດບາດນີ້ ປາກຈົນເປື່ອຍໂພງເບິດ. ໄສ້ນີ້ບໍ່ເວົ້າແລ້ວ ເຂົ້າທ່ຽງບໍ່ໄດ້ກິນ ແລ່ນໃສ່ສົ້ມກ່ອນ ແສບໄສ້ເບິດ. ກໍບໍ່ຮູ້ເອີຍ ຄັນເຂົ້າໂຮງກໍເບິດແລ້ວເນາະ. ຄັນແມ່ນວ່າເພິ່ນ ຄັນແມ່ນວ່າກິນສົ້ມ ຄໍບັກຄໍ ເຜັດຫຼາຍ.